ຫຼັ່ງຫຼາຍນີ້ ຫຼັ່ງ ຫຼັ່ງຊື່ໆ ຫຼັ່ງຊື່ໆ ບາດນີ້ນະ ຫຼັ່ງຊື່ໆ ຫຼັ່ງຮັກດຽວໃຈດຽວເລີຍບາດນີ້. ຕັ້ງໃຈເກັບເງິນວ່າງ່າຍຊະ ເກັບເງິນຊະ ແບບ ເພາະວ່າທາງບ້ານເຮົາມີຮີດຄອງປະເພນີ ກໍຄືແບບວ່າ ຄັນວ່າມາຢູ່ນຳກັນກໍຕ້ອງແບບວ່າ ເກັບເງິນເກັບທອງໄປແຕ່ງເຂົາໄດ໋. ປະເພນີຮີດຄອງບ້ານເຮົາມັນບໍ່ໄດ້ຄືບ້ານເພິ່ນໄດ໋. ອັນ FC ຢາກຖາມວ່າ ແຟນບ່າວຫຼັ່ງນັ້ນອາຍຸປະມານປານໃດ? ໂອ້ໂຫ ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຕົ້ນກັບມາເກາະຕິດທ້າຍລົດນ້ຳແຂງຄືເກົ່າມື້ນີ້ເນາະທຸກຄົນ. ອັນນີ້ກໍຄືບ່າວຫຼັ່ງ. ສະຫວັດດີຄັບບ່າວຫຼັ່ງ ສະຫວັດດີຄັບ. ສະຫວັດດີຄັບຜົມ FC ບ່າວຕົ້ນເໝິດສູ່ຜູ້ສູ່ຄົນ ສະຫວັດດີຄັບ. ເປັນຫຍັງຄືໃສ່ແວ່ນໃສ່ຜ້າປິດໜ້າປິດຕາຄັກແທ້ດຽວນີ້? ຢ້ານດຳພີ່ນ້ອງ. ຢ້ານດຳ. ຢ້ານດຳ. ປາ ມີ FC ເພິ່ນຂ້ອງໃຈເດ້ນີ້ FC ເພິ່ນຂ້ອງໃຈ. ເຫັນບ່າວອິວກັບບ່າວຢີເພິ່ນນັ້ນ ເພິ່ນຖາມວ່າ ອັນ FC ກັບ ອັນ ບ່າວຢີກັບບ່າວອິວເພິ່ນຈົ່ມນະວ່າ ເປັນຫຍັງບ່າວຫຼັ່ງຄືຢຸດງານດຸແທ້ຊ່ວງນີ້ຫະ? ບ່າວຫຼັ່ງກໍບໍ່ສະບາຍພີ່ນ້ອງເອີຍ ບໍ່ສະບາຍໜ້ອຍໜຶ່ງ. ບໍ່ສະບາຍຫັ້ນ ບໍ່ສະບາຍດຸອີ່ຫຼີ. ບໍ່ສະບາຍຫຼາຍມື້ຢູ່. ບໍ່ແມ່ນອັນບ່າວຫຼັ່ງຕິດໂຄວິດບໍ່? ໂອ້ ຕອນໜຶ່ງກໍຈົນວ່າໄອ ໄອຕະຫຼອດໄດ້ ແບບຈັ່ງໃດລະ ໄອຕະຫຼອດ. ເດືອນໜຶ່ງຢຸດປະມານຈັກມື້? ເດືອນໜຶ່ງຢຸດປະມານສາມມື້. ແມ່ນບໍ່ບ່າວຢີ? ບ່າວຢີຕອບແມ່ນເນາະ ບ່າວຢີ ບ່າວ ແມ່ນລະ. ຢຸດຈັກມື້ ຢຸດຈັກມື້ບ່າວຢີ? ຕ່ຳສຸດຫ້າຫົກເຈັດມື້. ຕ່ຳສຸດນະ ຫ້າຫົກເຈັດມື້ພຸ້ນ. ຢຸດເຮັດຫຍັງ FC ເພິ່ນຢາກຖາມນະ ຢຸດເຮັດຫຍັງ? ມັນຊ່ວງບໍ່ສະບາຍແດ່ ແລ້ວກໍຊ່ວງ ຄືວ່າຊ່ວງນີ້ມີຄວາມຮັກບໍ່ ບ່າວຫຼັ່ງ ຫຼືຈັ່ງໃດ ດຽວນີ້ຊ່ວງນີ້ນະ? ມີຄວາມຮັກບໍ່? ຫຼືວ່າມີຄວາມຮັກແລ້ວແບບວ່າ ມີຄົນມາຫາຢູ່ຫ້ອງຢູ່ຫຍັງແລ້ວຢາກຢຸດບໍ່ ຫຼືຈັ່ງໃດ ຫຼືວ່າເມື່ອຍ? ເອົາແທ້ໆ ເອົາຄວາມຈິງນະ FC ຢາກຕ້ອງການຄວາມຈິງດຽວນີ້ນະ. ຕອນນີ້ກໍບ່າວຫຼັ່ງກໍແບບຈັ່ງໃດລະ ແບບພີ່ນ້ອງເອີຍ ຢາກເຊົາຫຼິ້ນເຊົາທ່ຽວ ແລ້ວແບບວ່າຢາກມີຄອບຄົວແລ້ວນະ. ຢາກມີຄອບຄົວແລ້ວ. ແມ່ນໆໆ ຢາກມີຄອບຄົວແລ້ວ ຢາກມີແຟນເປັນຕົວເປັນຕົນແລ້ວນະ. ແຕ່ຕອນນີ້ເລີ່ມມີແລ້ວແມ່ນບໍ່? ເລີ່ມມີແລ້ວ. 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 ມີຄົນແບບມາຢູ່ຫ້ອງຢູ່ຫຍັງແລ້ວ. ມີຄົນມາຢູ່ຫ້ອງຢູ່ຫຍັງແລ້ວ ແລ້ວກໍມາແບບບໍລິຫານຊີວິດເຮົານະ ຈາກເຮົາເປັນຜູ້ຊາຍທີ່ວ່າຢູ່ຜູ້ດຽວ. ຕອນນີ້ເຂົາມາບໍລິຫານຊີວິດແລ້ວ ບໍລິຫານຊີວິດ ແລ້ວກໍບໍລິຫານເງິນພ້ອມຊ່ວງນີ້ນະ. ກໍຊິບໍລິຫານຊີວິດ ບໍລິຫານເງິນແລ້ວບາດນີ້ ອັນດັບແລກ. ຄືເງິນລະວ່າວັນລະ 500 ນີ້ມານີ້ໃຫ້ເຂົາບໍ່ນີ້? ໃຫ້ເຂົາເກັບນຳບໍ່ນີ້? ໃຫ້ ວ່າຊິໃຫ້ຢູ່ ກໍຖ້າສິ້ນເດືອນມັນອອກພຸ້ນແຫຼະ. ຖ້າສິ້ນເດືອນນີ້ຖືວ່າຊິແບບວ່າ ຊິປ່ຽນໃໝ່ຈາກຫຼັ່ງໄຫຼນີ້ ຖືວ່າຫຼັ່ງຢຸດຊື່ໆບາດນີ້. ຈາກຫຼັ່ງໄຫຼນີ້ ຫຼັ່ງ ຫຼັ່ງຊື່ໆ ຫຼັ່ງຊື່ໆບາດນີ້ນະ. ຫຼັ່ງຊື່ໆ ຫຼັ່ງຮັກດຽວໃຈດຽວເລີຍບາດນີ້. ຕັ້ງໃຈເກັບເງິນວ່າງ່າຍຊະ. ເກັບເງິນຊະ ແບບ ເພາະວ່າທາງບ້ານເຮົາມີຮີດຄອງປະເພນີ ກໍຄືແບບວ່າ ຄັນວ່າມາຢູ່ນຳກັນກໍຕ້ອງແບບວ່າ ເກັບເງິນເກັບທອງໄປແຕ່ງເຂົາໄດ໋. ປະເພນີຮີດຄອງບ້ານເຮົາມັນບໍ່ໄດ້ຄືບ້ານເພິ່ນໄດ໋. ອັນ FC ຢາກຖາມວ່າ ແຟນບ່າວຫຼັ່ງນັ້ນອາຍຸປະມານປານໃດ? ເອົາຫົວ ເອົາ ແຟນບ່າວຫຼັ່ງນະ ອາຍຸຫຼັກສາມພຸ້ນເດ້ພີ່ນ້ອງ. ສະແດງວ່າບ່າວຫຼັ່ງນີ້ມີແຟນອາຍຸແກ່ກວ່າ. ອາຍຸແກ່ກວ່າ. ເປັນຫຍັງເຖິງເລືອກຄົນທີ່ອາຍຸແກ່ກວ່າ? ສຳລັບໃນສ່ວນຕົວບ່າວຫຼັ່ງ ຖືວ່າບ່າວຫຼັ່ງຮັກຄົນທີ່ແບບວ່າມີອາຍຸຫຼາຍ ກໍເພາະວ່າເພິ່ນມີປະສົບການກວ່າເຮົາ ແລະເພິ່ນກໍແບບວ່າ ເປັນຜູ້ໃຫຍ່. ເປັນຜູ້ໃຫຍ່ ເພິ່ນບໍ່ໄດ້ງີ້ເຫງົາຄືແບບເດັກນ້ອຍ ແຕ່ວ່າ ບໍ່ໄດ້ຈຸກຈິກຈຸກຈິກ ບໍ່ໄດ້ຈຸກຈິກຈຸກຈິກຈັ່ງຊີ້ນະ. ຄືແບບຕາມໃຈເຮົາ ແບບ ຫຼືວ່າເຂົາແບບວ່າເຮັດນັ້ນເຮັດນີ້ຮຽບຮ້ອຍໝົດທຸກຢ່າງ. ໂອ້ ແບບກັບຜົງກັບໜັກກັບເຂົ້າຈັ່ງຊີ້ ລ້າງຖ້ວຍລ້າງຈານ ຊັກຜົງຊັກຜ້າ. ແມ່ນ ຊັກຜົງຊັກຜ້າ. ແລ້ວຕໍ່ໄປນີ້ຊິຕັ້ງໃຈເຮັດງານແລ້ວບໍ່ນີ້? ໂອ້ ຕໍ່ໄປນີ້ຕັ້ງໃຈເຮັດງານໄດ໋. ຈາກຢຸດງານເດືອນໜຶ່ງແປດມື້ ຊິເຫຼືອສາມບາດນີ້ເນາະ. ເຫຼືອສາມ ເຫຼືອສາມ ເຫຼືອສອງ ເພາະວ່າເດືອນນີ້ກໍຢຸດໄປແລ້ວສອງມື້. ໂອ້ ເດືອນນີ້ ແລ້ວຊິບໍ່ຢຸດເລີຍບາດນີ້. ບາດນີ້ໃດ໋. ແມ່ນໆ ເອົາ ທຸກຄົນເປັນພະຍານຊ່ອຍບ່າວຕົ້ນວ່າເດືອນນີ້ບ່າວຫຼັ່ງຊິບໍ່ຢຸດເລີຍ. ຖ້າຢຸດນີ້ບ່າວຕົ້ນກໍຊິມາແຊບ່າວຫຼັ່ງອີກເນາະ. ຖ້າຢຸດບ່າວຕົ້ນຊິມາແຊບ່າວຫຼັ່ງອີກນີ້ ຊິມາແຊອີກຮອບໜຶ່ງ ເນາະ. ເພາະວ່າບ່າວຫຼັ່ງກໍຢຸດບໍ່ໄດ້ພີ່ນ້ອງເອີຍ ເພາະວ່າບ່າວຫຼັ່ງກໍເລີ່ມຕົ້ນຊີວິດແບບວ່າມີຄອບຄົວແລ້ວຫັ້ນນະ. ເຮົາຍ່ອມມີພາລະເດ້ ໃຊ້ຊີວິດສອງຄົນແມ່ນບໍ່? ເດີທຸກຄົນ ເດີທຸກຄົນ ແບບບ່າວຕົ້ນຊິເວົ້າເລື່ອງໜຶ່ງສູ່ຟັງວ່າ ບ່າວຫຼັ່ງຢຸດງານເດືອນໜຶ່ງແປດເກົ້າເທື່ອນີ້ ເປັນຫຍັງເຖົ້າແກ່ບ່າວຫຼັ່ງເຖິງຈຶ່ງບໍ່ໄລ່ບ່າວຫຼັ່ງອອກ? ເພາະບ່າວຫຼັ່ງນີ້ທຳງານດີເດ້ທຸກຄົນ. ຖ້າມາທຳງານຕ້ອງທຳງານດີບ່າວຫຼັ່ງນີ້. ເພາະສະນັ້ນແລ້ວ ທຳງານດີ ທຳງານໄວ ຮູ້ຈັກຮັບຜິດຊອບເນາະ. ເພາະສະນັ້ນແລ້ວ ເຖົ້າແກ່ເພິ່ນຈຶ່ງວ່າ ອົດທົນທຸກຄົນ ອົດທົນ ເພື່ອມື້ໜຶ່ງໃຫ້ບ່າວຫຼັ່ງແບບວ່າຄິດໄດ້ເນາະ. ຕອນນີ້ບ່າວຫຼັ່ງກໍເລີ່ມຄິດໄດ້ແລ້ວ ເລີ່ມຢາກມີຄອບຄົວແລ້ວ ບ່າວຫຼັ່ງຕອນນີ້ນະ ເລີ່ມຢາກມີຄອບຄົວແລ້ວ. ຄິດແລ້ວ ຈາກທີ່ແບບວ່າ ເຮົາມາຢູ່ນຳ ເຮົາກໍຄິດນະ ຄິດວ່າແນວໃດ ຄັນເຂົາວ່າເຮົາຫາເງິນບໍ່ໄດ້ ຊິເຮົາລ້ຽງດູແລເຂົາບໍ່ກຸ້ມ ຊິເຂົາຊິຢູ່ນຳເຮົາບໍ່? ກໍແນ່ນອນຢູ່ແລ້ວ ແນ່ນອນຢູ່ແລ້ວເນາະ ແນ່ນອນຢູ່ແລ້ວເນາະ. ຄັນເຮົາຫາເງິນບໍ່ເກັ່ງ ກໍຊິເຂົາກໍບໍ່ຢູ່ນຳເຮົາ ເພາະວ່າຊີວິດຄອບຄົວມັນຕ້ອງເດີນທາງໄປດ້ວຍເງິນ ຈັ່ງຊີ້ນະ ບ່າວຫຼັ່ງຄິດວ່ານະ. ແຕ່ຈັກແມ່ນຫຼືບໍ່ແຫຼະ ບ່າວຫຼັ່ງກໍບໍ່ເຄີຍມີຄອບຄົວ ແຕ່ຊິລອງມີລອງເບິ່ງເນາະ. ແຕ່ຊິລອງມີລອງເບິ່ງ ເບິ່ງໃຈກັນໄປກ່ອນ ຫາກແຕ່ວ່າເຮົາກໍມີຄວາມຮັບຜິດຊອບຢູ່. ແບບວ່າເວົ້າກັນໄວ້ແລ້ວວ່າມື້ໃດຊິແບບໄປໝັ້ນໄປຂໍນະ ເວົ້າກັນໄວ້ແລ້ວບໍ່? ອັນນີ້ຄືແບບວ່າເບິ່ງໃຈກັນໄປກ່ອນ. ເບິ່ງໃຈກັນໄປກ່ອນ. ເບິ່ງໃຈກັນໄປກ່ອນ ແລ້ວເກັບເງິນເກັບທອງຊະກ່ອນ. ໂອ້. ແລ້ວເພື່ອຊິໄປໝັ້ນໄປຂໍກັບພຸ້ນແຫຼະ ປີໜ້າພຸ້ນແຫຼະ ປະມານນີ້ແຫຼະ. ເພາະວ່າຕອນນີ້ກຳລັງຕັ້ງໃຈເກັບເງິນຢູ່ ບໍ່ລະກໍໄດ້. ແບບວ່າແຟນເຮັດງານໃກ້ໆກັນແຖວນີ້ແຫຼະເນາະ. ແມ່ນ ໃກ້ໆກັນ ຍາມເລີກງານມາກໍຍ່າງມາຈັ່ງຊີ້ນະ ບໍ່ລະກໍໄປຮັບເອົາເຄິ່ງທາງແດ່ ບໍ່ລະກໍບໍ່ໄດ້ໄປໃສດອກ. ຄືວ່າຕອນນີ້ຍັງເຊົ່າຫ້ອງຄົນລະຫ້ອງຢູ່ບໍ່ຕອນນີ້ນະ ຫຼືໃດໆ? ຕອນນີ້ກໍຄືມາຢູ່ຫ້ອງບໍ່ຫຼັງແລ້ວ ແຕ່ກີ້ເຊົ່າຫ້ອງຄົນລະຫ້ອງ ແຕ່ດຽວນີ້ມາຢູ່ຫ້ອງບໍ່ຫຼັງແລ້ວ. ແຕ່ດຽວນີ້ນະຄືບໍ່ໄດ້ເຊົ່າຫ້ອງຢູ່ພຸ້ນແລ້ວ ມາຢູ່ນຳບໍ່ຫຼັງແລ້ວ. ແມ່ນ ມາຢູ່ນຳບໍ່ຫຼັງ. ໂອ້ ຄືວ່າປະເທດໄທນີ້ທຸກຄົນບໍ່ໄດ້ມອບເງິນໃຫ້ບໍ່ຫຼັງຢ່າງດຽວເນາະ ຄືວ່າຊິມອບເມຍໃຫ້ບໍ່ຫຼັງອີກປະເທດໄທເນາະ ແມ່ນບໍ່? ມອບເມຍໃຫ້ພ້ອມ. ເອີ ຊິ ແມ່ນຄວາມເພິ່ນວ່າຢູ່ ເດ້ ຊິມອບເມຍໃຫ້ບໍ່ຫຼັງອີກ. ສ່ວນມາກແຮງງານລາວມາເຮັດງານຢູ່ໄທກໍຄືແບບວ່າ ສ່ວນມາກນີ້ມີແບບແຟນມີຫຍັງກໍຢູ່ໄທໄດ໋ ຄືບໍ່ຫຼັງນີ້ກໍວ່າບໍ່ໄດ້ຫວັງວ່າຊິມີແບບຜູ້ຊາຍຜູ້ສາວ ຫຼືວ່າຊິມີແຟນຢູ່ປະເທດໄທ ກໍບໍ່ໄດ້ຄິດໄດ້ຝັນເດ້. ເອີໆ. ພໍໄປແລ້ວ ເອີ ໄດ້ເພາະປະເທດໄທ. ເອີ ໄດ້ເພາະປະເທດໄທ. ໂອ້. ໄດ້ງານໄດ້ການກໍໄດ້ເພາະປະເທດໄທ. ເອົາ ຕັ້ງໃຈເນາະ ບໍ່ຫຼັງ ວັນນີ້ຕັ້ງໃຈເນາະ. ເອີ. ຕັ້ງໃຈ ເລີ່ມແຕ່ມື້ນີ້ເນາະ. ເລີ່ມແຕ່ມື້ນີ້ແຫຼະ ເລີ່ມແຕ່ມື້ນີ້. ຄັນວ່າຕໍ່ໄປຍັງແບບເຫັນຢຸດງານນີ້ຄືເກົ່າ ບໍ່ຕົ້ນຊິແຊໄດ້ບັດນີ້ ບໍ່ຕົ້ນບໍ່ໄດ້ຈົ່ງໄດ້ບັດນີ້ໄດ໋ ບໍ່ຕົ້ນບໍ່ໄດ້ຈົ່ງເລີຍ. ໂອ້ ຄືຊິມາແຊກັນຄັກ. ແຊ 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 ແຊເນາະ ແຊທຸກຄົນ ໃຫ້ເປັນ FC ເປັນພະຍານນຳກັນ. ເອີ. ທຸກຄົນ ບໍ່ຫຼັງນີ້ເຂົາເຮັດງານດີເດ້ທຸກຄົນ ເຂົາເຮັດງານດີ ເຂົາເຮັດງານໄວເນາະ. ຖ້າວ່າຄົນອື່ນຢຸດງານແບບນີ້ ເຖົ້າແກ່ເພິ່ນກໍໄລ່ອອກແລ້ວທຸກຄົນ. ໂອ້ ແຕ່ອັນນີ້ ບໍ່ຈົ່ງແລ້ວ. ແຕ່ອັນນີ້ຄືບໍ່ຫຼັງເຂົາເຮັດງານໄວ ເຂົາຮັບຜິດຊອບ. ສົມມຸດວ່າເບົາຢີ ເບົາອິວຢຸດງານ ເບົາຫຼັງເຂົາກໍເຮັດຜູ້ດຽວໄດ້ທຸກຄົນ. ນີ້ລະຄືໃຜນີ້ນະ? ສະບາຍດີເບົາອິວ ສະບາຍດີ ສະບາຍດີ. ສະຫວັດດີຄັບ ສະຫວັດດີ. ອັນເປັນຈັ່ງໃດ ອັນເບົາຫຼັງຢຸດງານດຸນີ້ ແບບວ່າເມື່ອຍບໍ່ເຮັດງານນະ? ເມື່ອຍ. ອັນກາຣັນຕີດູ ເບົາຫຼັງຢຸດງານເດືອນຈັກເທື່ອ? ເຈັດ ແປດມື້. ເຈັດມື້ ແປດມື້. ເອີ. ຕອນນີ້ເຂົາມີແຟນແລ້ວ ເຂົາຊິຈະເລີກຢຸດງານແລ້ວໃດ ເຂົາຊິຕັ້ງໃຈແລ້ວ. ບໍ່ໄດ້. ເປັນຫຍັງ? ຢຸດ ເຄີຍແຫຼະ. ຢຸດ ແບບວ່າ ຄັນຢຸດນີ້ແມ່ນເປັນໄຂ້ໄດ໋ນີ້. ຄັນບໍ່ຢຸດງານແລ້ວເປັນໄຂ້ ໄຂ້ງານຕະຫຼອດນະ. ແມ່ນໆ. ເອີ. ເຄີຍແຫຼະ. ມັນເຄີຍແຫຼະ. ເອີ ບາງຫຼັງຄັນວ່າມາເຮັດງານ ລາວກໍຂະຫຍັນ ແຕ່ວ່າຢາກເຮັດງານໄດ້ບາງຫຼັງນະ. ຄັນລາວມາເຮັດງານແລ້ວຂະຫຍັນ. ເສຍຢ່າງດຽວ ລາວຢຸດງານ. ລາວຢາກຢຸດງານ. ໂອ້ ຕອນນີ້ລາວມີຄອບມີຄົວ ບໍ່ຢູ່ຮູ້ຈັກແລ້ວ ແຟນລາວນະ ແຟນລາວນະ. ສາວຕອຍ. ເອົາແຫຼະ ອອກຊື່ອີກແລ້ວ ແຟນລາວອາຍຸ 30 ກວ່າໄດ໋ ແຟນລາວນະ. ເອີ ແຕ່ຕອນນີ້ຄືເກັບເງິນເກັບທອງ ຕອນນີ້ຊິໄປສູ່ຂໍ. ເອີ. ອັນພ້ອມຢູ່ ຍາຍຕອຍນະ. ຄ່າສິນສອດກະເງິນ 100,000 ທອງ 2 ບາດ. ໄປບາງຫຼັງ 2 ບາດນະ ມັນ 100,000. 2 ບາດ 100,000 ບໍ່ໄດ້ລວມທັງໝົດເປັນ 200,000 ແລ້ວໄດ໋. ເອົ້າ ບໍ່ໄຫວກໍຕ້ອງໄຫວແລ້ວ ມັກເຂົາອະ. ໂອ້ ເອີ ງົວເຖິກຕົວໜຶ່ງ ງົວແມ່ຕົວໜຶ່ງ. ຄັນອັນດັບແລກພໍ່ຫຼັງນີ້ຄືຊິແບບວ່າຊິຂໍພໍ່ເຖົ້າແມ່ເຖົ້າສາກ່ອນໄດ໋. ເອີໆໆ. ພໍ່ແມ່ເອີຍ ຊິວ່າຈັ່ງຊີ້ນະ ອັນດັບແລກພໍ່ແມ່ເອີຍ ລູກເຕົ້າກະມາຫາເງິນຢູ່ປະເທດໄທ ຍ້ອນຄວາມທຸກຄວາມຍາກ ຍ້ອນຄວາມຈົນນີ້ລະ ລົດໃຫ້ໄດ້ແດ່ບໍ່ຄ່າດອງນະ ຊິເວົ້າອ່ອນນ້ອມນຳຜູ້ເຖົ້າ ເພິ່ນຊິບໍ່ລົດ. ອັນນີ້ຄືຝຶກໄວ້ ທຸກຄົນຝຶກໄວ້ ຝຶກໄວ້ໃນການໄປຂໍສາວເນາະ ພໍ່ຫຼັງ. ອັນພໍ່ແມ່ເອີຍ ໂລດແລ້ວວ່າ ອັນເປັນຈັ່ງໃດ ວ່າອັນຄ່າດົງຄ່າດອງກໍຢ່າຊິເອົາແພງຫຼາຍ ວ່າລູກບໍ່ມີປັນຍາ ອັນຊິໄປວ່າ ເອີ ໄປຂໍໄປຫຍັງແລ້ວ ເພາະວ່າຢູ່ບ້ານກໍທຸກຍາກປາກໝອງ ບໍ່ມີເງິນມີທອງ. ຄືບ່າວຫຼັງເພິ່ນສັນຍາວ່າເດືອນນີ້ນະເພິ່ນຊິບໍ່ຢຸດ. ຢູ່ສອງເທື່ອແລ້ວ. ຢູ່ສອງເທື່ອແລ້ວ ແຕ່ຕໍ່ໄປນີ້ເພິ່ນຊິບໍ່ຢຸດ ເພິ່ນຊິຕັ້ງໃຈໄດ໋ ເພິ່ນຊິຕັ້ງໃຈ. ແມ່ນ. ເພາະວ່າເພິ່ນຊິປ່ຽນຈາກຫ້ອງພັດລົມເລີຍ ເພິ່ນມີຄອບຄົວ ເພິ່ນຊິປ່ຽນຈາກຫ້ອງພັດລົມ ຊິໄປນອນຫ້ອງແອແລ້ວບາດນີ້ນະ. ວ່າເນາະ ວ່າລະ ເພິ່ນຊິໄປນອນຫ້ອງແອແລ້ວຕອນນີ້ນະ ບ່າວຫຼັງນະ ເພິ່ນຊິເອົາແບບນັ້ນໄດ໋ ທຸກມື້ນີ້ໄດ໋ ແບບວ່າເວົ້າກັບເພິ່ນຄັກແລ້ວ ຖ້າວ່າເພິ່ນ ລາວມາຢ້ຽມໄປແລ້ວ ໂທລະສັບນະ. ຍັງ. ລາວຮູ້ນຳວ່າຂ້ອຍບໍ່ໄປ ຮະ? ເອີ ລາວຮູ້ແລ້ວ. ຖ້າວ່າບ່າວຫຼັງຢຸດງານອີກ ບາດນີ້ບ່າວຕົ້ນກໍບໍ່ໄດ້ເກັບບ່າວຫຼັງໄວ້ນະ ບ່າວຕົ້ນກໍຊິແຊຢ່າງດຽວນະ ແຊຢ່າງດຽວເລີຍ ແຊຢ່າງດຽວເລີຍ ແຊຢ່າງດຽວບາດນີ້ນະ. ເອີ ມື້ໃດແບບບ່າວຫຼັງຢຸດງານນີ້ ບ່າວຕົ້ນຊິມາເກາະຕິດທ້າຍລົດນ້ຳແຂງອີກ. ເອີ ບ່າວຫຼັງມາບໍ່ ວ່າຊັ້ນແຫຼະເນາະ. ບ່າວຫຼັງມາບໍ່ ເປັນຫຍັງ ສັນຍາກັນແລ້ວບໍ່. ເອີ ມື້ນີ້ທຸກຄົນ ມື້ນີ້ຄື ມາແວ່ນບໍ່ຢູ່ນະ ໃສ່ແວ່ນນີ້ເທ່ເດ້ຫັ້ນ. ເອີ. ໃສ່ແວ່ນສອງອັນຜູ້ໃດບ່າວຫຼັງ ໃສ່ແວ່ນສອງອັນຜູ້ ເບິ່ງດູທຸກຄົນ ໜ້າເຊື່ອຖືຢູ່ບໍ່ຄົນນີ້ ວ່າຊິບໍ່ຢຸດງານ ແວ່ນກໍໃສ່ສອງອັນຜູ້. ຕິດລໍໜ້ອຍໜຶ່ງ ພີ່ນ້ອງເອີຍ. ເອົາ ທຸກຄົນ ສຳລັບຄລິບນີ້ກໍຂໍຂອບໃຈເນາະ ບ່າວຫຼັງເນາະ ທີ່ມາໃຫ້ຂໍ້ມູນ ມາເປີດເຜີຍແບບຄວາມສ່ວນໂຕ ແບບຄວາມຮັກຂອງເພິ່ນ ແລ້ວກໍການຢຸດງານເນາະ ແລ້ວກໍວາງແຜນຊີວິດວ່າຊິເກັບເງິນຈັ່ງໃດຕໍ່ໄປ ຊິເກັບເງິນໄປຂໍເຂົາຈັ່ງໃດເນາະ. ຄືວ່າແຟນເພິ່ນກໍອາຍຸກໍ 30 ກວ່າເນາະ ບ່າວຫຼັງເນາະ 30 ກວ່າ. ໂອ້ ຫຼາຍເດ້ ອາຍຸຫຼາຍເດ້ ບ່າວຫຼັງຫາກໍອາຍຸ 22. ເຫັນບ່າວແຈັບມີເມຍນ້ອຍ ບໍ່ຢາກມີຄືເຂົາບໍ່? ບໍ່. ຮະ? ມັນຢູ່ທີ່ມັກໃຜມັກມັນ. ບ່າວແຈັບນະມີເມຍນ້ອຍໃດ໋ ເມຍອາຍຸນ້ອຍ ບ່າວຫຼັງບໍ່ຢາກໄດ້ຄືບ່າວແຈັບນະ. ກໍຢາກໄດ້ຢູ່ຫັ້ນແຫຼະ ແຕ່ວ່າຈັ່ງໃດລະ ມັນເລືອກບໍ່ໄດ້ ມັນມັກໃຜມັກມັນ. ໂອ້ ມັນເລືອກບໍ່ໄດ້ ສະເປັກໃຜສະເປັກມັນ ວ່າງ່າຍ ສະເປັກໃຜສະເປັກມັນ. ກໍຄືບ່າວຫຼັງກໍມັກຄົນທີ່ແບບວ່າມີອາຍຸ ມີຄວາມຮູ້ ແລ້ວກໍມີປະສົບການ. ເອີໆ. ມີຄວາມຮັບຜິດຊອບສູງ. ເອົ້າ ລາງເທື່ອອາຍຸນ້ອຍກໍມີຄວາມຮັບຜິດຊອບກໍມີໄດ໋. ໂຢ ມັນກໍມີແຫຼະ. ແຕ່ວ່າມັນຢາກຫາຍາກແມ່ນບໍ່? ມັນຢາກຫາຍາກ ມີໜ້ອຍແມ່ນບໍ່? ມີໜ້ອຍ ມີໜ້ອຍ. ຖ້າວ່າຄົນໃຫຍ່ແລ້ວກໍຄືມີຄວາມຮັບຜິດຊອບຫຼາຍ. ແມ່ນ. ເພາະວ່າເຂົາຜ່ານມາ ຜ່ານອາຍຸມາຫຼາຍແລ້ວ. ແມ່ນໆໆໆ. ໂອ້ ກໍຄືຄວາມທຸກຄວາມຍາກເຂົາຜ່ານມາໝົດແລ້ວເດ້ ບ່າວຕົ້ນ ເຂົາຜ່ານມາຫຼາຍແລ້ວ. ເປັບຊີ ໂຄ້ກ ໂຄ້ກ. ດຽວບ່າວຫຼັ່ງລົງໂຄ້ກເຂົາກ່ອນ. ເອີ ບ່າວຫຼັ່ງເພິ່ນຊິລົງໂຄ້ກເນາະທຸກຄົນເນາະ. ນີ້ກໍຄືແບບວ່າຊີວິດຂອງບ່າວຫຼັ່ງນະທຸກຄົນ. ບ່າວຫຼັ່ງນີ້ ເວົ້າ ບ່າວຕົ້ນບອກຕົງໆນະ ເຂົາທຳງານດີທຸກຄົນ ເຂົາທຳງານດີ. ຖ້າວ່າທຳງານບໍ່ດີ ເຖົ້າແກ່ໄລ່ອອກແລ້ວທຸກຄົນ. ຄືເຂົາທຳງານດີອະ ເຂົາທຳງານດີ ຖ້າມາເຂົາທຳງານດີປຸບປັບປຸບປັບເນາະ. ບ່າວຫຼັ່ງອະ ຖ້າມາແລ້ວທຳເຕັມທີ່ເນາະ ຖ້າໄມ່ມາແລ້ວກໍນອນຍາວເນາະທຸກຄົນ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບບ່າວຫຼັ່ງ ບ່າວອິວ ກໍຊິອຳລາພາຈາກພີ່ຈາກນ້ອງໄປແລ້ວທຸກຄົນ. ມື້ນີ້ກໍບ່າວຕົ້ນກໍມາເກາະຕິດທ້າຍ ຫຼືວ່າກະບະລົດນ້ຳແຂງຄືເກົ່າເນາະທຸກຄົນ ຄືເນາະ. ລຽນນະ. ຮະ? ກິນແນ່ ທຸລຽນນະ. ບ່າວອິວຢາກກິນທຸລຽນອີກແລ້ວ. ໂອ້ຍ ບ່າວຕົ້ນບໍ່ມີເງິນແລ້ວທຸກຄົນ. ບ່າວອິວຢາກກິນບັກທຸລຽນອີກແລ້ວ ບ່າວອິວນະ ກິນຢູ່ຕະຫຼອດ ບໍ່ເຄີຍອີ່ມຈັກເທື່ອເນາະ. ສຳລັບຄລິບນີ້ເນາະທຸກຄົນ ຄັກຂະໜາດ. ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງໄປແລ້ວ. ສະຫວັດດີຄັບຜົມ ສະຫວັດດີຄັບອິວ ສະຫວັດດີຄັບ. ສະຫວັດດີຄັບ ຝາກໄປຕິດຕາມຊ່ອງອິວເດີພີ່ນ້ອງເດີ. ບ່າວອິວບໍ່ເຫັນລົງຄລິບຈັກເທື່ອ ວ່າຊິຊື້ໂທລະສັບໃໝ່ ບໍ່ເຫັນຊື້ຈັກເທື່ອ. ເອີ ປີໃໝ່ ປີໃໝ່ ປີຊິຊື້ໂທລະສັບໃໝ່. ປ້າ ປີໃໝ່ພຸ້ນພີ່ນ້ອງເອີຍ. ຝາກກົດຕິດຕາມຊ່ອງບ່າວອິວ ແລະ ງານລາວ Channel ໄວ້ແດ່ເດີທຸກຄົນ. ເພິ່ນ ຝາກກົດໄລ ປີໃໝ່ເພິ່ນຊິຊື້ໂທລະສັບໃໝ່ ແລ້ວກໍເພິ່ນຊິລົງຄລິບເນາະ. ສຳລັບຄລິບນີ້ພວກເຮົາສາມຄົນກໍຊິກ່າວຄຳວ່າ ສະຫວັດດີຄັບຜົມ.